ຊິມຸ່ງໜ້າໄປເມືອງນອງພຸ້ນນະ ກຳລັງຊິຂ້າມໄປນຳກັນ. ບໍ່ໄດ້ໄປທາງໃດບໍ່? ຊື້ທາງໄປແລ້ວເນຍຮະ. ລັກ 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 ເອີຍ ລັກ ເອີຍ ລັກ ເອີຍ ໄປທາງກາງ. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ. ຕອນນີ້ກະເວລາປະມານ 6 ໂມງກັບ 50 ນາທີ ກະຖືວ່າໃກ້ຊິຮອດ 7 ໂມງນະ. ອັນນີ້ຄືທຸກຄົນເຫັນທີ່ບ່າວເຄຖືຢູ່ນີ້ກໍຄືເຄື່ອງລ່າກົບນະ ຊິຫວັງວ່າຊິໄປການກົບການຫຍັງນີ້ແຫຼະ ທຸກຄົນເອີຍ. ວິດີໂອນີ້ກະຖືວ່າ ບ່າວເຄກະຈະມີການເດີນທາງອີກວິດີໂອໜຶ່ງນະ ແຕ່ວ່າກໍຕ້ອງໄດ້ຍ່າງເອົານີ້ແຫຼະ ຍ່າງເອົາດ້ວຍຕີນນີ້ແຫຼະທຸກຄົນເອີຍນະ. ວ່າຊິຊື້ມໍເຕີໄຊ ຫຼືວ່າລົດຈັກກະ ມັນບໍ່ພ້ອມຈະໄປແລ້ວນະ ລົດຈັກບ່າວເຄ ມັນຕາຍແລ້ວນະທຸກຄົນເອີຍ. ຕອນນີ້ກຳລັງຍ່າງໄປອີກໝູ່ບ້ານໜຶ່ງນະ ຍ່າງໄປ 5 ກິໂລແມັດທຸກຄົນເອີຍນະ. ຕ້ອງໄດ້ປະຈົນໄພໂດຍຍ່າງເອົານີ້ແຫຼະ. ຄອກງົວຄອກຄວາຍຂອງເຂົາເຈົ້າແຖວນີ້. ອາກາດຄຶ້ມໆຢູ່ນະ ເຮົາບໍ່ໄດ້ຖືຄັນຮົ່ມຄັນຫຍັງທຸກຄົນເອີຍ. ສຽງນ້ຳໄຫຼ. ມື້ຄືນນີ້ຊ່ວງເວລາ 3 ໂມງ 3 ໂມງ 2 ໂມງ 3 ໂມງຫັ້ນແຫຼະ ຝົນຕົກເດ້ທຸກຄົນເອີຍ. ແຕ່ວ່າຕອນນີ້ມັນຈະເລີ່ມເຊົາ ມື້ເລີ່ມເອື້ອນແລ້ວນະ ສອງມື້ຝົນຕົກ ຝົນຕົກໂຄດແຮງເລີຍລະຫວ່າງສອງມື້ນະ. ແຕ່ວ່າມື້ນີ້ມັນກໍຈະເຊົານະ ຕາມທີ່ເບິ່ງຢູ່ໃນເຟສ ຫຼືວ່າຢູ່ໃນຕິກຕັອກ ກໍອາດຈະແມ່ນວັນທີ 28 ມັນເລີ່ມວັນທີ 28 ຫາ 30 ກໍຖືວ່າຝົນອີກທຸກຄົນເອີຍ ຝົນຕົກອີກ. ອາກາດຄຶ້ມໆຢູ່. ກຳລັງຍ່າງໄປຕອນນີ້. ອາດຈະເປັນຊົ່ວໂມງໄດ໋ ເພື່ອຊິຮອດໝູ່ບ້ານທຸກຄົນເອີຍ. ນີ້ ຕ້ອງໄດ້ແວ່ຈຸດນີ້ອີກ. ຖ້າວ່າໄປທາງນີ້ອາດຈະແມ່ນຂີ້ຕົມຫຼາຍ ເຮົາຕ້ອງໄດ້ໄປທາງນີ້ ລັດເອົາທາງນີ້. ໄດ້ພໍ້ຜູ້ສາວໄປຫາໜໍ່ໄມ້ທຸກຄົນເອີຍ. ເຕັມໂຕຍໆ ນີ້ ບໍ່ໄດ້ອາຈາດອກ ບໍ່ໄດ້ອາຈາເຕັມໂຕຍ ບັງອະໄລ ເບິ່ງແຕ່ຂະຫຍະເປາະເຢິງເບິ່ງ ພາຍໝູ່ບໍ່ສຸກເຕ ເມື່ອກີ້ໂດຍເຫດເປດມາໄງ ໂຕຍຍານີ້ ໂຕເຫດກວ່ານີ້ ໂຕຍຊິມັງນະ ໄປຢາເລີຍເຫດ ເຮີ້ຍ ທາງເລີຍເຫດ ໄດ້ເຫດ ໄດ້ເຫດ ໄດ້ເຫດ. ຢາແລະ ຢາປະຈວະນີ້ ຢາແລະ ຮະ ໂອ້ ເຕະບໍ່ເມື່ອກີ້ບໍ່? ຫຼາຍ ກັບຕະໄມ້ຕົວບໍ່ຫຼາຍດອກ. ນີ້ເນາະ ເຂົາເຈົ້າໄປຫາໜໍ່ໄມ້ ຕ້ອງໄດ້ແວ່ໄປຫາຢູ່ທາງພຸ້ນແຫຼະ. ເຕະຍົນ ເຕະຍົນ ເຕະ ເຕະ ລອກເຂົ້າໃຫ້ເຂົາເຈົ້າເບິ່ງນະ. ເອົາ ທຸກຄົນເອີຍ ນີ້ແຫຼະບັນຍາກາດຕອນເຊົ້າໃນລະຫວ່າງທາງນະ ໄດ້ພໍ້ເຂົາເຈົ້າໄປນັ້ນໄປນີ້. ອັນນີ້ນະ ພໍ້ແຕ່ຜູ້ສາວເລີຍ ແຕ່ເຂົາເຈົ້າບໍ່ໄດ້ອວຍເບິ່ງກ້ອງ ແບບເຂົາເຈົ້າບໍ່ໄດ້ເບິ່ງກ້ອງ ບໍ່ໂອເຄແລ້ວນະ. ທຸກຄົນເອີຍ ກຳລັງຍ່າງໄປອີກຕອນນີ້ ຍັງອີກຫຼາຍກິໂລນະ ເພື່ອຊິຮອດປະມານຍັງອັນນັ້ນແຫຼະ ຍັງ 4 ກິໂລແຫຼະ. ຫ່າງຈາກໝູ່ບ້ານກໍເກືອບກິໂລແລ້ວນະ ຮອດຫ້ວຍຕົວນີ້ກໍຖືວ່າເປັນກິໂລໜຶ່ງເລີຍກໍວ່າໄດ້ ຫຼັກໜຶ່ງເລີຍ. ອັນນີ້ແມ່ນເຂົາເຈົ້າກະກຽມເຮັດອັນນະ ເລົ້າເຂົ້າເດ້ ໃນຊ່ວງນີ້ນະ ເຂົາເຈົ້າຈະຕັດອີ່ຫຍັງມາກອງໄວ້ ຕາກແດດໃຫ້ມັນຫ່ຽວໃຫ້ມັນຫຍັງທຸກຄົນເອີຍ. ແຕ່ໄມ້ຕິ້ວເລີຍ ມັນເປັນເລົ້າເຂົ້າຊົງເກົ່າຊົງເດີມຫັ້ນແຫຼະ ທີ່ເຂົາເຈົ້າເຮັດແບບນີ້ນະ. ຍັງອີກຫຼາຍກິໂລນະ ຍັງອີກປະມານ 3 ນີ້ແຫຼະ ຍັງປະມານ 3 ກິໂລ ຫຼືວ່າ 3 ຫຼັກຊິຮອດໝູ່ບ້ານ. ເມື່ອຍຢູ່ເດ້ທຸກຄົນເອີຍ. ໂອ້ ນ້ຳຫຼາຍແລ້ວແຖວນີ້ນະ ຖ້າວ່າໄປຍາມກາງຄືນກໍບໍ່ຄວນພາດເລີຍ ເລື່ອງກົບເລື່ອງຫຍັງນີ້ທຸກຄົນເອີຍ ຮະ ແຖວນີ້ ກົບ ດຽວນີ້ມັນກໍຈະໃຫຍ່ເປັນກົບແລ້ວເດ້ ມັນບໍ່ນ້ອຍແລ້ວ. ໂອ້ໂຕ ນົກທຸກຄົນເອີຍ. ຕານົກເລີຍແຖວໆນີ້ ນົກເຂົານົກຫຍັງ ຫຼາຍໆນົກຢູ່ພຸ້ນ. ຜ່ານໄປເປັນ 1 ຊົ່ວໂມງເລີຍທຸກຄົນ ກໍເມື່ອຍພໍແຮງແລ້ວນະ ຍ່າງອີກປະມານຫຼັກປາຍ ກິໂລປາຍໆ ຮອດໝູ່ບ້ານ ແຕ່ຍັງບໍ່ຮູ້ວ່ານ້ຳຫ້ວຍຊິຂ້າມໄດ້ຫຼືບໍ່ນະ. ພາໄປເບິ່ງນຳກັນ ນ້ຳຫ້ວຍຢູ່ພຸ້ນເລີຍທຸກຄົນ ແຕ່ວ່າເຂົາເຈົ້າໄດ້ຖືລົດໄຖເດ້ ຫ້ອຍລົດໄຖນະ. ກຳລັງຍ່າງເລີຍ. ໂອ້ ຖ້າວ່າຝົນຕົກ ໝູ່ບ້ານເຂົາເຈົ້າທີ່ເຮັດນາຢູ່ພາກນີ້ກໍອາດຈະຍາກລຳບາກກັບຫ້ວຍໂຕນັ້ນແຫຼະທຸກຄົນນະ ໂຄດຍາກເລີຍ. ອາກາດຄຶ້ມໆຢູ່. ຖ້າວ່າຝົນຕົກເສັດເຮົາ ແຖວໆນີ້ບໍ່ມີຖຽງນາຖຽງອີ່ຫຍັງ ມັນບໍ່ມີຖຽງໄຮ່ຖຽງນາ. ຖ້າຝົນຕົກເສັດເລີຍ. ດຽວພໍ້ອ້າຍກ່ອນ ດູກະເດາະ ຕົມຣອກະ ໂອ້. ໄກ ສາມກີ ສາມກີ ບວກໄກ ໄກ ເປາະ ບໍ່ມີ ບໍ່ມີ ໄກເຮົາມຸງ ນີ້ແຊງຢູ່ບໍ່ກະບໍ່? ທຸກຄົນເອີຍ ຜ່ານໄປເປັນ 1 ນາທີ ຕອນນີ້ກໍຈະຮອດຫ້ວຍຕົວນີ້ນະ ນີ້ແຫຼະ ມັນເປັນຈຸດທີ່ຍາກທີ່ສຸດ ມາຮອດຫ້ວຍກໍຕ້ອງໄດ້ລອຍນ້ຳຫ້ວຍເດ້ທຸກຄົນເອີຍ ມັນເຍືອງຈາກນ້ຳເຊຕົວນີ້. ອ້າຍເພິ່ນມາແຕ່ໄປຢາມກັບດັກປານະ ມາແຕ່ໄປຢາມຕອນຢາມອີ່ຫຍັງແຫຼະ. ທາງທຸກຄົນເອີຍ ຕະແກງລຸຍບໍ່ ຕະແກງບໍ່? ເຕີ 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 ຊ້ຳໃນໄກ່ເບິ່ນ ເບິ່ນກໍ ວ້າໂຕ ນ້ຳ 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 ນ້ຳຫ້ວຍທຸກຄົນເອີຍ ຕ້ອງໄດ້ຂ້າມນ້ຳຫ້ວຍຈຸດນີ້ແຫຼະ ເພື່ອຊິຮອດນີ້ ເຂດນ້ຳຂຶ້ນ ຄາເນ່ເດ້ເດີ ມາເນ່ ກູໄກ່ໝູ່ຕະເວີ ມາເນ່. ເອົາ ຜ່ານໄປຈາກຫ້ວຍໂຕນັ້ນແລ້ວທຸກຄົນເອີຍ ນີ້ລະ ຖ້າວ່ານ້ຳເຊຂຶ້ນສ່ຳນີ້ ຫ້ວຍໂຕນີ້ອາດຈະນ້ຳແຫ້ງຫຼາຍ ເຮົາຕ້ອງໄດ້ລອຍນະ ໂສ້ງກະປຽກເບິດຕອນນີ້. ຜ່ານຈາກຫ້ວຍໂຕນັ້ນກະປະມານ 100 ປາຍແມັດ ຕອນນີ້ກໍຊິເຂົ້າໝູ່ບ້ານແລ້ວນະທຸກຄົນເອີຍ. ນີ້ແຫຼະ ລະຫວ່າງທາງຕອນເຊົ້ານະ ວິຖີຊີວິດຂອງຊາວບ້ານເຂົາເຈົ້າ ເຂົາເຈົ້າໄປຫານັ້ນຫານີ້ ໄປຫາຢາມຕອນຢາມໄຊນັ້ນແຫຼະ ຍາມຕອນເຊົ້າ. ໂອ້ ນົກເຂົາທຸກຄົນເອີຍ ຈັກ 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 ເຂົາຢູ່ເຮືອນຢູ່ບ້ານກໍຄັກນະ ໄປຫາເຍາະຫາຫຍັງຕອນເຊົ້າ. ທຸກຄົນເອີຍ ເຂົ້າໝູ່ບ້ານຄົນແລ້ວນະ. ກໍເປັນໝູ່ບ້ານທີ່ເຕັມໄປດ້ວຍຫຍ້ານະທຸກຄົນເອີຍ. ຊ່ວງນີ້ຝົນຕົກ ຫຍ້າມັນກໍຈະອອກຫຼາຍ ຕອນເຊົ້າເດ້ ຕອນນີ້ນະ. ຊົ່ວໂມງນີ້ງົວຄວາຍເຂົາເຈົ້າກໍຍັງບໍ່ທັນໄດ້ແກ່ອີ່ຫຍັງດອກທຸກຄົນເອີຍ. ເຂົາເຈົ້າຍັງໄດ້ຜູກໄດ້ມັດໄວ້ຢູ່ໃນຄອກໃນຫຼັກຫັ້ນແຫຼະ. ໝູ່ບ້ານເຂົາເຈົ້າເຕັມໄປດ້ວຍຂີ້ຕົມຫຼາຍເດ້ ທຸກຄົນ. ລາວເຂົ້າຢູ່ໃນລະຫວ່າງທາງເລີຍ ລາວເຂົ້າເຂົາເຈົ້ານີ້. ປ່ຽນຊົງປ່ຽນເສື້ອຢູ່ນີ້ກ່ອນນະ. ກຳລັງລົງໄປນະທຸກຄົນເອີຍ ກຳລັງຊິຂ້າມໄປນຳເຂົາເຈົ້າ ເຂົາເຈົ້າຊິໄປໂຮງຮຽນເດັກນ້ອຍ ກຳລັງຊິຂ້າມໄປນຳກັນ. ໝູບ່າວເຄອາດຈະຖ້າຢູ່ພຸ້ນນະ ດຽວເຮົາກຳລັງຊິລົງໄປ. ມາ ກູເບກຊ່ວຍເນາະ. ເອົາ ເບກ ເອົາເລີຍ ເອົາ ເອົາ ເກັ່ງຍາວຕະຫຼອດ. ຄືຍອມຕີເດ້ ອ້າຍຊ່ວຍ. ເດີ ເດີ ຕາເລີຍເດີ. ໂຕ ເສັ້ນທາງທຸກຄົນເອີຍ ໂອ້ຍ ໂອ້ຍ ໂລະໄດ້ຍະ ອັນກະ ອັນກະແອັດກັນນະ. ໄປ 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 ໄປ. ກຳລັງຂ້າມໄປເລີຍຕອນນີ້ນະ ຊິຂີ່ເຮືອນຳອ້າຍເພິ່ນ. ວ້າ ໄກປະບັດບັດເມື່ອກີ້ ຕະເບິ່ງໃນແວັດ ຕະໃນແວັດເລີຍນະ. ໃນ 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 ໃນອຽນໃນ ຫາບ່ອນຈອດລົດ ຫາບ່ອນເອົາຂຶ້ນລົດນະ ເພາະວ່າທາງຍ່າງມັນເຕັມໄປດ້ວຍຂີ້ຕົມແຖວໆນີ້ນະທຸກຄົນ ລຳບາກສຸດເລີຍກັບການໄປໂຮງຮຽນ. ໄປ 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 ໄປ. ຂັບ ຂັບ ນັ້ນ ນັ້ນ ເລັ່ງເດາະ ເລັ່ງເດາະ ຂີ່ຢູ່ມານະ ຂັບລົດ ມັນກໍຫັນຖອຍ. ໄປຂັບເອົາຄິວເດີ. ກຳລັງຂັບໄປ ໄປເດີ. ປ້າ ທຸກຄົນເອີຍ ເວີຍ ປາດອຍນະ ໄປເລີຍ. ກຳລັງກວຍຕັກເອລະ ພໍແຮງຄັບ ເພື່ອຊິອອກເມືອງອອກຫຍັງທຸກຄົນເອີຍ. ນີ້ແຫຼະ ຂ້າມໄປຝັ່ງພຸ້ນກໍພໍແຮງນະ. ນ້ຳມັນກໍເກືອບລີດເກືອບຫຍັງແລ້ວທຸກຄົນເອີຍ. ນີ້ ໝູບ່າວເຄ ຊິເດີນທາງກັບໝູບ່າວເຄຄົນນີ້ແຫຼະ. ໂອ້ຍ ໂອ້ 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 ໂອ້. ຕອນນີ້ກໍໄດ້ຂ້າມຝັ່ງນີ້ແລ້ວນະທຸກຄົນເອີຍ. ຂ້າງຫຼັງຄືໝູບ່າວເຄເລີຍ. ໄດ້ຂີ່ມໍເຕີໄຊນຳເພິ່ນນັ້ນແຫຼະທຸກຄົນເອີຍ. ຊິລຸຍເດ້ມື້ນີ້ເດ້. ຊິຫາບ່ອນລ້າງຕີນນະ ເພາະວ່າຕີນກໍອາດຈະ ມັນຈະເຕັມໄປດ້ວຍຂີ້ຕົມຫັ້ນແຫຼະໃນຊ່ວງນີ້. ທຸກຄົນເອີຍ ຕອນນີ້ກະກຳລັງຂຶ້ນລົດຈັກ ຫຼືວ່າມໍເຕີໄຊນະ. ກຳລັງຂີ່ມໍເຕີໄຊເລີຍຕອນນີ້ທຸກຄົນເອີຍ. ສາຍລາວບ້ານນອກ. ຖ່າຍຄລິບມາໃນຊ່ອງອີກເດີ ໄປຖ່າຍຄລິບ ໄວ ໂອ້ ທຸກຄົນເອີຍ ຜ່ານໄປເປັນ 2 ນາທີນະ ໃນລະຫວ່າງທາງນ້ຳຫຼາຍ ເຂົາເຈົ້າມາຕຸກກະດຸງຕຸກອີ່ຫຍັງຢູ່ແຖວນີ້. ໂອ້ ນ້ຳຫ້ວຍນີ້ໂຄດຫຼາຍເລີຍທຸກຄົນເອີຍ. ແມ່ເຖົ້າເພິ່ນມາຂາຍຂອງກິນອີ່ຫຍັງນີ້ ອີ່ຫຍັງນີ້ ບໍ່ ສະເລອາຈານເຖົ້າ ສະເລ ຈ້າບໍ່ແນວກລາວ ກລາວເນາະ. ສຸກແລ້ວ ອັນນີ້ເທົ່າໃດ? 10 ພັນ 10 ພັນ ເອົາ ຊື້ຊອຍແມ່ເຖົ້າເພິ່ນຂາຍເຄື່ອງຢູ່ລະຫວ່າງທາງນະທຸກຄົນເອີຍ 10 ພັນກີບ. ເບິ່ງ ເອົາເງິນກ່ອນ. ຫຼັງຖືກະດຸງ ຖືອີ່ຫຍັງເລີຍແມ່ເຖົ້າເພິ່ນ. ໂອ້ ຈັກປັ່ນເຂົ້ານະ ປັ່ນເຂົ້າເລີຍ. ບໍ່ຕ້ອງທາງກາງກໍສັ່ງດີ. ປັ່ນເຂົ້າ ຄ່ຳເນາະ ທາງດຽວ. ບໍ່ໄດ້ໄປທາງໃດບໍ່? ໂອ້ ປິກ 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 ມາແມ່ ມາແມ່ ຊື້ທາງໄປແລ້ວຫຍັງຮະ. ໂອ້ ໄດ້ພໍ້ຜູ້ສາວລ້ຽງຄວາຍແຕ່ເຊົ້າເລີຍ ເຂົາເຈົ້າໄດ້ໄປແກະຄວາຍແກະຫຍັງແລ້ວທຸກຄົນເອີຍ. ບໍ່ ຄວາຍເພິ່ນບັກມີແຕ່ໂຕໃຫຍ່ໆເລີຍ ບັກຫຼາຍໆເລີຍທຸກຄົນເອີຍ. ໃນລະຫວ່າງທາງຕອນເຊົ້າ ເຂົາເຈົ້າໄດ້ປ່ອຍງົວນີ້ແຫຼະທຸກຄົນ. ອໍ ຊື້ອີກທັງຕະແກງເນຍ. ໂອ້ ປິດໜ້າເລີຍ. ເຮີ້ຍ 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 ລັກ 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 ດຽວພໍ່ເຂົາເຈົ້າ ລັກ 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 ເຮີ້ຍ ລັກ ເຮີ້ຍ ລັກ ເຮີ້ຍ. ເຂົາເຈົ້າມາຂາຍເຄື່ອງນີ້ໄດ໋ນີ້ໄດ໋ ຂາຍຂອງກິນນີ້ແຫຼະ ອີ່ຫຍັງບໍ່ ແວ່ເຕີມພະລັງງານຢູ່ນີ້ກ່ອນ ເຕີມພະລັງງານລົດເດ້ທຸກຄົນເດ້. ໂອ້ຍ ຜູ້ສາວມີແຕ່ຜູ້ງາມໆເລີຍ ຂາຍນ້ຳມັນຢູ່ນີ້. ໄປເທົ່າໃດ? ບໍ່ໄດ້ເຈົ້າແກ. ທາງພຸ້ນກໍແມ່ນ ໂອ້ ທາງນີ້ກໍແມ່ນ 60 ພັນກີບ. ໂອ້ ຟັງເພງ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ກໍຊິເຂົ້າຮ້ານອາຫານ ຂາຍອາຫານຢູ່ໃນລະຫວ່າງທາງຢູ່ອັນນີ້ ຕະຫຼາດເມືອງເຊໂປນນະທຸກຄົນ ກໍເລີຍເຂົ້າມາຊື້ອາຫານ. ຫານຂອງກິນນີ້ແຫຼະ ຍັງບໍ່ໄດ້ທັນກິນເຂົ້າເຊົ້າເດ້ທຸກຄົນ ກຳລັງຊິມຸ່ງໜ້າໄປເມືອງນອງພຸ້ນແຫຼະທຸກຄົນເອີຍນະ ພາທຸກຄົນໄປທ່ຽວຊົມວິຖີຊີວິດຢູ່ພຸ້ນທຸກຄົນເອີຍ. ແນວແຊບໆເລີຍ ແມ່ຄ້າກໍມີແຕ່ຄົນງາມໆ ອາລົມດີເບິດ ແມ່ຄ້າ ກຳລັງຂີ່ມໍເຕີໄຊເດີຕອນນີ້ ຖອດໝວກກ່ອນ ເພາະວ່າຈະຂີ່ລົດໄວ້ລົມນະ ໂອ້ ເຮົາ